ໃນວັນທີ 25 ສິງຫາ 2026 ນີ້, ເມືອງສີສັດຕະນາກໄດ້ຈັດກອງປະຊຸມປຶກສາຫາລືການເກັບຄ່າບໍລິການ ແລະ ຝຶກອົບຮົມການນຳໃຊ້ລະບົບຄຸ້ມຄອງການເງິນຕາແສງ ຜ່ານທາງລະບົບເອເລັກໂຕນິກ ໃຫ້ແກ່ບັນດາຕາແສງທີ່ຂຶ້ນກັບເມືອງສີສັດຕະນາກ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ແລະ ທ່ານປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ, ໂດຍມີຫົວໜ້າຫ້ອງການການເງິນເມືອງ, ຕາງໜ້າຂະແໜງການທີ່ກ່ຽວຂ້ອງ ແລະ ໜ່ວຍງານເສດຖະກິດການເງິນຈາກສາມຕາແສງເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອຍົກລະດັບປະສິດທິພາບການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍຢູ່ຂັ້ນທ້ອງຖິ່ນໃຫ້ມີຄວາມຄົບຖ້ວນ, ຊັດເຈນ, ສາມາດກວດສອບໄດ້, ຫຼຸດຜ່ອນຂັ້ນຕອນການບໍລິການທີ່ຊັກຊ້າ ແລະ ທັງເປັນການປຶກສາຫາລືກ່ຽວກັບການເກັບອັດຕາຄ່າທຳນຽມໃຫ້ມີຄວາມເປັນເອກະພາບກັນໃນຂອບເຂດທົ່ວນະຄອນຫຼວງ. ໂອກາດນີ້, ຄະນະຮັບຜິດຊອບໄດ້ລາຍງານການກະກຽມສ້າງຕັ້ງຕາແສງ ແລະ ສະພາບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ເມືອງສີສັດຕະນາກມີທັງໝົດ 37 ບ້ານ, ແບ່ງອອກເປັນສາມຕາແສງຄື ຕາແສງພຽວວັດມີ 14 ບ້ານ, ຕາແສງວັດນາກມີແປດບ້ານ ແລະ ຕາແສງຈອມແຈ້ງມີ 15 ບ້ານ. ພ້ອມດຽວກັນນັ້ນກໍຍັງໄດ້ມີການແນະນຳການນຳໃຊ້ລະບົບຄຸ້ມຄອງການເງິນຕາແສງ ຜ່ານເວັບໄຊ fdvcsubdistrict.la ເຊິ່ງໄດ້ນຳພາຜູ້ເຂົ້າຮ່ວມລົງມືປະຕິບັດຕົວຈິງໃນແຕ່ລະຂັ້ນຕອນ, ເປັນຕົ້ນແມ່ນການເຂົ້ານຳໃຊ້ລະບົບ, ວິທີການອອກໃບບິນຮັບເງິນ, ຂັ້ນຕອນການຊຳລະເງິນຜ່ານລະບົບທະນາຄານ, ການກວດກາບັນຊີປະຈຳວັນ ແລະ ການສະຫຼຸບລາຍງານ, ພ້ອມທັງເປີດໂອກາດໃຫ້ຜູ້ເຂົ້າຮ່ວມແລກປ່ຽນຄຳຄິດຄຳເຫັນ ເພື່ອເພີ່ມປະສິດທິພາບໃນການຄຸ້ມຄອງວຽກງານຕາແສງ. ເຊິ່ງໃນກອງປະຊຸມ, ປະທານກໍໄດ້ມີຄຳເຫັນໃຫ້ຄວາມໝາຍຄວາມສຳຄັນຂອງການຫັນວຽກງານການເງິນຕາແສງເປັນດິຈິຕອນ, ເຊິ່ງຖືເປັນບາດກ້າວທີ່ສຳຄັນໃນການເພີ່ມທະວີປະສິດທິພາບການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍຢູ່ຂັ້ນທ້ອງຖິ່ນ, ເພື່ອນຳເອົາງົບປະມານໄປໝູນໃຊ້ເຂົ້າໃນການສ້າງສາພັດທະນາປະເທດຊາດຢ່າງຍືນຍົງ. ໃນຕອນທ້າຍຂອງກອງປະຊຸມຍັງໄດ້ມີການມອບຊຸດຄອມພິວເຕີໃຫ້ແກ່ທັງສາມຕາແສງ ເພື່ອນຳໄປໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານການເງິນຕາແສງໃຫ້ເກີດຜົນປະໂຫຍດສູງສຸດ.